ໂອ້ ບໍ່ເຊື່ອກະຊິເຊື່ອເນາະພີ່ນ້ອງ. ກະຄືເລື່ອງลี้ລັບມັນມີຈິງເດ້ ແບບວ່າ ກະຊິເລົ່າປະສົບການໃຫ້ຟັງ ຈັກແມ່ນຫຼືບໍ່ເນຍ ແຕ່ວ່າຫຼືວ່າເປັນນຳຂ້ອຍຄິດເອງບໍ່ ຫຼືວ່າເປັນນຳບັງເອີນບໍ່ ຫຼືຈັ່ງໃດ? ອັນນັ້ນ ຊິເລົ່າໃຫ້ຟັງ ມື້ວານນີ້ ແມ່ນມື້ວານ ທິດຂອງມື້ວານ ຂອງມື້ວານນະ ຂ້ອຍໄປເກັບໝາກເດື່ອ ເກັບໝາກເດື່ອຢູ່ວັດ. ທຳອິດຫັ້ນ ເພາະວ່າຂ້ອຍຮູ້ຈັກກັບຄູບາອາຈານໃນວັດຫັ້ນນະ ຮູ້ຈັກຄູບາອາຈານໃນວັດຫັ້ນ ແຕ່ວ່າກໍຄືເຄີຍໄປກິນເຂົ້າກິນນ້ຳຢູ່ຫັ້ນນະ ແຕ່ບໍ່ເຖິງຂັ້ນວ່າຮູ້ຈັກຫຼາຍປານໃດດອກ ກໍພໍແຕ່ຊິນເຄີຍ ເພາະວ່າເຮົາຖິ່ນເຮົາເດ້. ບັດນີ້ຂ້ອຍມາເຮັດວຽກນີ້ແຫຼະ ຂ້ອຍມາເຮັດວຽກເປັນປົກກະຕິແລ້ວ ມີເພື່ອນຮ່ວມງານເຂົາວ່າ ເອີຍ ເຈົ້າມີໝາກເດື່ອບໍ່ ໄປເກັບໃຫ້ແດ່ຕິ ເຂົາວ່າ ກິນສົ້ມນຳກັນ ເຂົາວ່າ. ຂ້ອຍກໍວ່າຮູ້ຢູ່ ຂ້ອຍກໍວ່າ ມາບັດນີ້ຂ້ອຍກໍໄປເກັບ ໄປເກັບໄວ້ຢູ່ວັດ ຢູ່ວັດແຫ່ງໜຶ່ງຫັ້ນແຫຼະ ເພາະວ່າຂ້ອຍກໍຮູ້ຈັກກັບຄູບາໃນຫັ້ນເນາະ ຫຼາຍອົງຢູ່ ແຕ່ວ່າຂ້ອຍກໍໄປ ກໍພໍໄປເກັບບາດນີ້ ພໍໄປເກັບເທົ່ານັ້ນແຫຼະ ໝາກເດື່ອເຂົາກໍຂຶ້ນເກັບ ບໍ່ໄດ້ຂໍອະນຸຍາດອີ່ຫຍັງເນາະ ແບບວ່າບໍ່ໄດ້ຂໍອະນຸຍາດ ບໍ່ໄດ້ຂໍເຈົ້າຖິ່ນເຈົ້າຖານນັ້ນ ບໍ່ໄດ້ຂໍຄູບາອີກ ເພາະວ່າແຕ່ລະເທື່ອຫັ້ນກໍເຄີຍຂໍລາວແລ້ວ ກໍມີແຕ່ຢາກເກັບກໍເກັບລາວໂລດ ລາວວ່າຫັ້ນນະ. ມາມື້ນັ້ນຂ້ອຍກໍໄປເກັບ ຫຼັງຈາກໄປເກັບແລ້ວຫັ້ນ ຫຼັງຈາກອອກຈາກເກັບແລ້ວ ຂ້ອຍກໍຂີ່ລົດມາການ ມາຮອດເຮັດວຽກຄືເກົ່າ ຄິງລົດຮົ່ວ ຢຽບເຫຼັກຕະປູ ແບບຄືມີຄົນມາໃສ່ນີ້ແຫຼະ ງົງຂະໜາດ. ທາງກໍຢ່າງປູຢ່າງໄດ໋ຫະ ບໍ່ຄິດວ່າ ໂອ້ ຕາຍແລ້ວ ເຂົາວ່າ ໃຜມາໃສ່ເຫຼັກຕະປູຕອນໃດ ຄິດໃນໃຈ ຄິງລົດຮົ່ວ. ມານີ້ ມາບາດນີ້ຂ້ອຍກໍໄປແປງມັນ ໄປແປງຕາບຢາງ. ຫຼັງຈາກໄປຕາບຢາງບາດນີ້ ຮອດບ່ອນຕາບຢາງລຽບຮ້ອຍ ຂ້ອຍກໍກັບມາຄືເກົ່າ. ກັບມາແລ້ວກໍຂ້ອຍກໍຂີ່ລົດໄປມາ ຂີ່ລົດກໍໄປກັບມາຫັ້ນແຫຼະ. ບັງເອີນພັດບໍ່ຮູ້ວ່າເປັນຫຍັງ ອັນນັ້ນຫະ ເບກລົດຂາດບາດນີ້ ລັອກເບກ ເບກອັນນັ້ນນະ ເບກເຂົາຢຽບຫັ້ນນະ ມັນຄ້າງທາງໃນ ແລ້ວມັນກະຂາດ ຫຼຸດ ນັອດຫຍັງກະຫຼົ່ນອອກໝົດເນາະ. ອ້າວ ມັນກໍເປັນຈັ່ງຊີ້ ຄືວ່າງົງໄປອີກ. ມາຄຶດໄປຄຶດມາ ຫຼືວ່າມັນເປັນນຳ ຂ້ອຍໄປເອົາໝາກເດື່ອແລ້ວ ຂ້ອຍກະ ຂ້ອຍບໍ່ໄດ້ຂໍເພິ່ນບໍ ຄິດໃນໃຈ. ແລ້ວກະຄືນນັ້ນຂ້ອຍກໍນອນບໍ່ຫຼັບ ຄືນນັ້ນຂ້ອຍກໍນອນບໍ່ຫຼັບເດ້ ຈັກເປັນຫຍັງ ແລ້ວຂ້ອຍກໍຄຶດໄປຄຶດມາ ຄຶດໄປຄຶດມາ ເປັນນຳອັນນັ້ນບໍ ມັນຊ່ວຍແທ້ ເຂົາຄຶດວ່າ. ມາບັດນີ້ຂ້ອຍກໍ ມື້ຕໍ່ມານີ້ຂ້ອຍກໍ ອັນນີ້ ໄປເບິ່ງກົກໝາກເດື່ອໂຕນັ້ນແຫຼະ ແລ້ວກໍໄປຫາຫຼິ້ນນຳຄູບາຢູ່ຫັ້ນອີກ ກໍເຫັນເຂົາຂຽນອັນເລກເນາະ ເລກສີ່ໂຕ ແລ້ວກໍ 9670 ຫັ້ນແຫຼະ 9670 ຕົວເລກອອກປ້າມື້ວານມື້ຊືນນີ້ແຫຼະ. ຂ້ອຍກະ ມັນຊິອອກເລກຜີບ້ານີ້ບໍ່ຈັກ ຄິດໃນໃຈ ເຮົາປະໝາດເຂົານະ. ຂ້ອຍກະຊື້ແຕ່ເລກສາມໂຕເນາະ 670 ນີ້ແຫຼະ. ບັດຮູອື່ນຫັ້ນ ຂ້ອຍກະຊື້ຮູລະ 10 ຮູລະ 10 ບັດຮູໂຕນັ້ນຫັ້ນ ຂ້ອຍກະຊື້ແຕ່ 1000 ມັນກະຖືກ. ຫຼັງຈາກຖືກແລ້ວນະ ຫຼັງຈາກຖືກແລ້ວ ຂ້ອຍກໍໄປເອົາເນາະ ໄປເອົາເງິນເລກ. ຫຼັງຈາກໄປກັບຈາກເອົາເງິນເລກ ລົດຮົ່ວອີກ ເພກວ່າເກົ່າອີກ ເງິນຕົວຖືກເລກໄປແປງລົດອີກ. ລົດມັນບໍ່ເຄີຍເພຈັກເທື່ອ ແຕ່ມາເພມື້ນັ້ນ ກໍເລີຍແບບວ່າ ປິດນຳຂ້ອຍບໍ່ໃຫ້ເພິ່ນໄປກິນນ້ຳກິນໃນບໍ ນ້ຳແດງບໍຫັ້ນນະ. ຕາຍແລ້ວ ເຂົາວ່າ ແນວນີ້ກໍມີ ຫຼືວ່າມີลี้ລັບອີ່ຫຼີບໍວະ ຫຼືວ່າເປັນນຳບັງເອີນຊື່ໆບໍ. ໂອ້ເນາະ ຂ້ອຍກໍຄິດຢູ່ ຈັກເປັນແນວໃດ. ໂອ້ ຜູ້ໃດເຄີຍເປັນແບບນັ້ນພີ່ນ້ອງ? ຂ້ອຍກະຫາກະເຄີຍພໍ້ແບບນັ້ນນະ ແຕ່ວ່າບໍ່ຮູ້ວ່າຊິແມ່ນບັງເອີນບໍ່. ແລ້ວກະເມື່ອຍໆ ເປັນຕົນໂຕ ໂອ້ ບໍ່ໄດ້ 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 ຫາເຮັດມັນບໍ່ໄດ້ເດ້ ຂ້າມໜ້າຂ້າມຕາເຈົ້າຖິ່ນເຈົ້າຖານບໍ່ໄດ້ເດ້. ເຮັດວຽກກະເມື່ອຍໄປ ແລ້ວເຂົາກະກິນດີເດ້ ໝາກອັນນັ້ນ ກິນກັບທຸກທີມງານທຸກຄົນ ແຕ່ຊ່ວຍຂ້ອຍຜູ້ດຽວ ໂອ້ຍ ຫາເຮັດ. ບໍ່ໄດ້ເລື່ອງເລີຍ ເມື່ອຍແຮງ ເມື່ອຍນຳແປງລົດນີ້ພໍແຮງນະ. ແປງລົດກະ 4-5 ແສນ ບໍ່ໄດ້ແປງລົດ ເງິນຖືກເລກ 6 ແສນ ແຕ່ແປງລົດໄດ້ 5 ແສນ 6 ແສນ. ບໍ່ມີອີ່ຫຼີ ລັບມີອີ່ຫຼີເນາະ ບໍ່ຮູ້ວ່າແມ່ນເລື່ອງຈິງບໍ່ ອັນນະ ຢູ່ວັດນີ້ມັນມີແບບແນວແບບນັ້ນບໍ່ ຫຼືວ່າ ຂ້ອຍກໍເຊື່ອແດ່ບໍ່ແດ່ ພີ່ນ້ອງເອີຍ ຫາກະພົບຫາກະພໍ້ ມັນຊ່ວຍ. ແລ້ວກະຍິນອ້າຍນັ້ນເພິ່ນວ່າ ເຮົາໄປຂໍຫຍັງຢູ່ວັດຫັ້ນນະ ເຮົາບໍ່ເຫັນໃຜກະຢ່າ ແປວ່າເຮົາບໍ່ແມ່ນຂອງເຮົາຫັ້ນນະ ຕົວຢ່າງວ່າ ເຮົາໄປຂໍໄປລັກຂອງຄົນອື່ນ ຫຼືວ່າອີ່ສັງກະຢ່າ ຢູ່ປ່າຢູ່ດົງກະຢ່າ ມັນບໍ່ແມ່ນຂອງເຮົາປູກຫັ້ນນະ ມັນມີເຈົ້າກົກເຈົ້າເຫຼົ່າ ເຈົ້າຖິ່ນເຈົ້າຖານຮັກສາຫັ້ນນະ ເຮົາຕ້ອງຂໍ ເພິ່ນວ່າ ເອື້ອຍນະເພິ່ນວ່າ ອ້າຍນະເພິ່ນວ່າ ຂໍແບບໃດ ຄືເຮົາຂໍ ຂໍແດ່ເດີ ປະມານນັ້ນເນາະ ເຮົາຕ້ອງຂໍ. ເຮົາຕ້ອງຂໍແບບອັນນັ້ນແຫຼະ ເພິ່ນບໍ່ໃຫ້ກະຢ່າ ໃຫ້ກະຢ່າ ເຮົາກະເອົາໄປ. ໂອ້ ແບບບັງເອີນອີ່ຫຼີ ເສຍເງິນ ໂວຍວາຍນຳເສຍເງິນນີ້ແຫຼະ ແຮງບໍ່ສະບາຍ. ເອົາ ບາຍບາຍພີ່ນ້ອງ ຄລິບນີ້ຈົບພຽງເທົ່ານີ້ ຊິມາຖາມວ່າ ເອົາ ຄລິບນີ້ຈົບເທົ່ານີ້ເນາະ ຈົບພຽງເທົ່ານີ້ເນາະ ກະເລີຍຊິມາຖາມວ່າ ອັນນັ້ນ ເຮົານີ້ ມັນແມ່ນອີ່ຫຼີບໍ່ນະ ສິ່ງສັກສິດນີ້ມັນມີແທ້ບໍ່ຫັ້ນນະ ກະເລີຍຈົບພຽງເທົ່ານີ້ກ່ອນເນາະ ບາຍບາຍ.